ສະບາຍດີທຸກຄົນ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີທຸກຄົນເດີ. ເນື່ອງໃນໂອກາດວັນປີໃໝ່ເນາະທຸກຄົນ, ຄູວັນກໍເລີຍຈະມາວິເຄາະໂຈດບົດເສັງນັກຮຽນເກັ່ງວິຊາຟີຊິກສາດຊັ້ນ ມ.7 ລະດັບນະຄອນຫຼວງ ຫຼືວ່າຂັ້ນນະຄອນຫຼວງ ເພື່ອເປັນຂອງຂວັນປີໃໝ່ໃຫ້ກັບນ້ອງໆເດີ. ເຊິ່ງໃນຂໍ້ນີ້ເນາະທຸກຄົນ ມັນເຄີຍອອກເສັງຢູ່ໃນສົກປີ 2020-21 ເດີ. ດຽວເຮົາມາເບິ່ງກັນເນາະວ່າຈະເປັນແນວໃດນະ. ໂອເຄ ເພິ່ນວ່າຕາມເສັ້ນເຊືອກເຄັ່ງ ມີຄື້ນເຄື່ອນທີ່ດ້ວຍຄວາມໄວຄົງຄ່າ 15 ແມັດຕໍ່ວິນາທີເນາະ ແລ້ວກະໄລຍະເຄື່ອນຍ້າຍເນາະຂອງຈຸດ M1 ຂອງເຊືອກມີຫົວໜ່ວຍເປັນຊັງຕີນັ້ນເອງທຸກຄົນ. ແລ້ວກະເມື່ອຄື້ນເນາະເຄື່ອນທີ່ມາຮອດຈຸດ M1 ຂອງເຊືອກນີ້ນະທຸກຄົນນະ ມັນມີສົມຜົນໄລຍະເຄື່ອນຍ້າຍແມ່ນເທົ່ານີ້ ເພິ່ນວ່ານະ y ເທົ່າກັບຊິນ 100 ປີທີ ຫົວໜ່ວຍເປັນຊັງຕີແມັດນັ້ນເອງ. ຂໍ້ ກ ໄກ່ ຈົ່ງຊອກຫາເວລາຮອບວຽນ ແລະ ຄວາມຍາວຄື້ນເທິງເສັ້ນເຊືອກ. ຂ ໄຂ່ ເມື່ອຄື້ນຜ່ານຈຸດ M1 ຄື້ນເຄື່ອນທີ່ໄປຮອດຈຸດ M2 ຂອງເສັ້ນເຊືອກ ໄລຍະຫ່າງຂອງຈຸດ M1 M2 ນະທຸກຄົນ ແມ່ນ 5 ຊັງຕີ ເພິ່ນວ່ານະ. ຈົ່ງຂຽນສົມຜົນໄລຍະເຄື່ອນຍ້າຍຂອງຄື້ນຢູ່ຈຸດ M2 ນັ້ນເອງ. ໂອເຄ ມາເບິ່ງທຸກຄົນ. ຫຼັງຈາກທີ່ເຮົາອ່ານໂຈດແລ້ວເນາະ ເຮົາກໍຮູ້ເລີຍວ່າ ເຮີ້ຍ ໂຈດຂໍ້ນີ້ມັນກໍບໍ່ໄດ້ຍາກປານໃດເນາະທຸກຄົນເນາະ. ໃຫ້ເຮົາມາເບິ່ງນີ້ນະ ເຮົາຮູ້ເລີຍວ່າ ເຮີ້ຍ ມັນກ່ຽວຂ້ອງກັບຫຍັງ? ກ່ຽວຂ້ອງກັບຄື້ນນັ້ນເອງເນາະ. ທີນີ້ເຮົາກໍມາກຳນົດສິ່ງທີ່ຮູ້ບາດນີ້. ດຽວມາຂຽນໄປນຳກັນເດີທຸກຄົນເດີ. ສິ່ງທີ່ຮູ້. ອ້າວ ໂອເຄ ຢ່າງແລກເນາະ ເພິ່ນໃຫ້ມາແມ່ນຫຍັງ? ແມ່ນຄວາມໄວຂອງຄື້ນນັ້ນເອງທຸກຄົນ 15 ແມັດຕໍ່ວິເນາະ. v ນະ ເທົ່າກັບ 15 ແມັດຕໍ່ວິ. ແລ້ວກະຕໍ່ມາບາດນີ້ເນາະທຸກຄົນ ໃຫ້ທຸກຄົນສັງເກດແນວນີ້ນະ. ຖ້າຫາກວ່າເນາະ ໃນສົມຜົນໄລຍະເຄື່ອນຍ້າຍທີ່ເພິ່ນໃຫ້ມາໂຕນີ້ນີ້ນະເນາະ ມັນມີຫົວໜ່ວຍຫຼັກໆມັນເປັນຊັງຕີ. ແລ້ວກະທີ່ສຳຄັນ ໃນຂໍ້ ກ ໄກ່ ເພິ່ນໃຫ້ເຮົາຊອກຫາແມ່ນຄວາມຍາວຄື້ນເນາະ ສະແດງວ່າ ເຮີ້ຍ ມັນຕ້ອງກ່ຽວຂ້ອງກັບຄວາມໄວ. ທີນີ້ບາດນີ້ນະ ຖ້າສົມຜົນໄລຍະເຄື່ອນຍ້າຍຫັ້ນ ມັນຄິດໄລ່ເປັນຊັງຕີເນາະທຸກຄົນ. ສະນັ້ນເນາະ ເຮົາຄວນຈະປ່ຽນຄ່າຂອງຄວາມໄວໂຕນີ້ເປັນຊັງຕີຕໍ່ວິໄວ້ເລີຍເດີທຸກຄົນເດີ. ໂອເຄ ມາບາດນີ້ເຮົາກໍຈະປ່ຽນໄດ້ວ່າ 1500 ນະທຸກຄົນ ຊັງຕີຕໍ່ວິນາທີນັ້ນເອງເນາະ. ແລ້ວກໍຕໍ່ມາເດີ ເພິ່ນໃຫ້ແມ່ນສົມຜົນໄລຍະເຄື່ອນຍ້າຍຂອງຄື້ນ ເມື່ອມັນເຄື່ອນທີ່ມາຮອດຈຸດ M1 ເດີທຸກຄົນ ແມ່ນເທົ່ານີ້ເນາະ. ເຮົາກໍຂຽນມາເລີຍ ອັນນີ້ຈະເປັນ y M1 ທຸກຄົນ ເນາະ ເທົ່າກັບຊິນ 100 ປີທີນະ ຫົວໜ່ວຍກໍຄິດໄລ່ເປັນຊັງຕີນັ້ນເອງ. ໂອເຄເນາະ. ຕໍ່ມາໃນຂໍ້ ຂ ໄຂ່ ເພິ່ນໃຫ້ຫຍັງ? ເພິ່ນໃຫ້ໄລຍະຫ່າງລະຫວ່າງຈຸດ M1 ຫາ M2 ທີ່ຄື້ນເຄື່ອນທີ່ນີ້ເນາະທຸກຄົນ. ມັນແມ່ນ 5 ຊັງຕີ ເຮົາຂຽນມາເລີຍນະ M1 M2 ນີ້ນະ ເທົ່າກັບ 5 ຊັງຕີແມັດ. ບາດນີ້ເຮົາມາເບິ່ງທຸກຄົນ ເພິ່ນໃຫ້ຊອກຫາຫຍັງແດ່? ກ ໄກ່ ເວລາຮອບວຽນ t ໃຫຍ່ເນາະທຸກຄົນ ແລ້ວກະຊອກຫາຄວາມຍາວຄື້ນແມ່ນລຳດານັ້ນເອງເນາະ. ກ ໄກ່ ໃຫ້ຊອກສອງຢ່າງ ອັນທີໜຶ່ງແມ່ນ t ໃຫຍ່ ເວລາຮອບວຽນ ອັນທີສອງກໍແມ່ນລຳດາເນາະທຸກຄົນ ຄວາມຍາວຄື້ນນີ້ ໄດ້ລະເນາະ. ຕໍ່ມາ ຂ ໄຂ່ ຂ ໄຂ່ນີ້ເພິ່ນໃຫ້ເຮົາວ່າຂຽນສົມຜົນໄລຍະເຄື່ອນຍ້າຍຂອງຄື້ນເມື່ອມັນເຄື່ອນທີ່ໄປຮອດຈຸດ M2 ເນາະທຸກຄົນ. ສະນັ້ນແນ່ນອນ ຂ ໄຂ່ ແມ່ນສົມຜົນ y M2 ນັ້ນເອງນະທຸກຄົນ. ເທົ່າເທາະໃດ ປະມານນີ້ນະ. ອັນນີ້ກໍຈົບເນາະທຸກຄົນ ສຳລັບສິ່ງທີ່ຮູ້ນະ. ບາດນີ້ເຮົາກໍຂີດແບ່ງສັດສ່ວນໃຫ້ມັນເນາະທຸກຄົນ ເພື່ອໃຫ້ເບິ່ງແບບງ່າຍໆນັ້ນເອງເນາະ ເປັນສັດສ່ວນທີ່ສວຍງາມປະມານນີ້. ຈົບແລ້ວເນາະ ສຳລັບສິ່ງທີ່ຮູ້. ບາດນີ້ເຮົາກໍມາເລີ່ມເລີຍທຸກຄົນ ເລີ່ມຈາກຂໍ້ ກ ນະ. ເຮົາມາຊອກຫາ t ໃຫຍ່ນີ້ກ່ອນເລີຍເນາະ ເວລາຮອບວຽນນະ. ຂໍ້ ກ ໄກ່ ເຮົາຊອກຫາ ອັນນີ້ຄູວັນຈະຂຽນເປັນໝາຍດາວເດີທຸກຄົນເດີ. ຊອກຫາ t ໃຫຍ່ເນາະ ເທົ່າເທົ່າໃດ ເຮົາກໍຈາກສົມຜົນເລີຍນະທຸກຄົນນະ. ຈາກສົມຜົນທີ່ເພິ່ນໃຫ້ມາກໍຄື y M1 ນັ້ນແຫຼະທຸກຄົນເນາະ. ຈາກຜົນເນາະ ຈາກສົມຜົນນະທຸກຄົນ. ຈາກສົມຜົນ y M1 ເທົ່າກັບຊິນ 100 ປີທີເນາະ. 100 ປີທີ ຄິດໄລ່ເປັນຫົວໜ່ວຍເນາະ ເປັນຊັງຕີແມັດນະທຸກຄົນ. ໂຕນີ້ນະ ເຮົາຈະເອົາໄປທຽບກັບສົມຜົນລວມຂອງ ຂໍໂທດເນາະ ເຮົາຈະໄປທຽບກັບສົມຜົນໄລຍະເຄື່ອນຍ້າຍລວມຂອງຄື້ນເດີທຸກຄົນເນາະ. ເຊິ່ງຕອນນີ້ນະ ຄູວັນຈະເອົາໄປທຽບກັບສົມຜົນໄລຍະເຄື່ອນຍ້າຍຂອງຄື້ນທາງ x ບວກ ຫຼືວ່າຄື້ນເຄື່ອນທີ່ໄປທາງຟາກຂວານັ້ນເອງເດີທຸກຄົນເດີເນາະ. ທຽບກັບສົມຜົນ ສົມຜົນ ມາເບິ່ງເລີຍເນາະ. ສົມຜົນລວມຂອງມັນກໍຄື y ເທົ່າກັບ a ເນາະທຸກຄົນ ຊິນນະ ຊິນ 2 ປີເນາະ ເປີດວົງເລັບ t ນ້ອຍສ່ວນ t ໃຫຍ່ ລົບໃຫ້ກັບ x ນະ ສ່ວນກັບລຳດາເນາະ ຫົວໜ່ວຍກໍເປັນ ຊ່າງຕີນະທຸກຄົນເນາະ ຫົວໜ້ອຍກໍເປັນຊ່າງຕີ. ທີນີ້ບັດນີ້ນະທຸກຄົນ ສຳລັບ x ຕົວນີ້ນະ ສຳລັບ x ຕົວນີ້ໝາຍຄວາມວ່າມັນເປັນ x ຂອງຄື້ນຕອນທີ່ມັນເຄື່ອນທີ່ຮອດຈຸດ M1 ຫຼືວ່າເປັນຈຸດແລກເນາະທຸກຄົນເນາະ ທີ່ເພິ່ນຕ້ອງການໃຫ້ເຮົາສຶກສານັ້ນເອງເດີ. ສະນັ້ນເນາະ ໝາຍຄວາມວ່າເນາະ x ຕົວນີ້ນະ ມັນກໍຈະເທົ່າກັບ x ຂອງ x M1 ນະທຸກຄົນ. ສະນັ້ນເຮົາກໍຈະໝາຍວ່າເທົ່າ 0 ເພາະຢູ່ຈຸດແລກເນາະ. ເມື່ອ x ຕົວນີ້ເນາະເທົ່າ 0 ປຶບທຸກຄົນ ໝາຍຄວາມວ່າສົມຜົນຂອງເຮົາເນາະ ຈຶ່ງຍັງເຫຼືອເທົ່ານີ້ນະທຸກຄົນ ທຽບເທົ່າກັບສົມຜົນທີ່ເພິ່ນໃຫ້ມາແບບເປະໆເລີຍເນາະ. ເມື່ອໄດ້ຈັ່ງຊີ້ແລ້ວທຸກຄົນ ເຮົາກໍຈະເອົາຄ່າຂອງສອງສົມຜົນນີ້ນະ ມາເທົ່າກັນຕຳແໜ່ງຕໍ່ຕຳແໜ່ງເລີຍເນາະ ຫາໂຕທີ່ເຮົາຢາກໄດ້ນະທຸກຄົນ. ຄວນຈະຂຽນວ່າດັ່ງນັ້ນນະ ດັ່ງນັ້ນເນາະ ເດ້ ເຮົາກໍຈະສາມາດຂຽນໄດ້ວ່າເອົາຕຳແໜ່ງນີ້ເນາະທຸກຄົນເນາະ ຂອງສົມຜົນນີ້ທຽບກັບຕຳແໜ່ງນີ້ເນາະ ເພາະມັນຄືອັນດຽວກັນນັ້ນເອງເນາະ. ທີນີ້ເຮົາສາມາດຂຽນໄດ້ວ່າ 2 pt ນະທຸກຄົນ 2 pt ນ້ອຍເນາະ ສ່ວນ t ໃຫຍ່ເທົ່າກັບ 100 pt 100 pt. ອັນນີ້ບໍ່ຕ້ອງງົງເດີທຸກຄົນເດີວ່າ 2 pt ນ້ອຍສ່ວນ t ໃຫຍ່ມາແຕ່ໃສ ມັນກໍຄືການເຮົາເອົາ 2 p ຕົວນີ້ຄູນເຂົ້າໄປນະທຸກຄົນ ມັນກໍຈະໄດ້ເທົ່ານີ້ເນາະ. ບັດນີ້ເຮົາກໍມາເບິ່ງເນາະ ດ້ານນີ້ນະທຸກຄົນນະ ດ້ານນີ້ກໍມີ pt ນ້ອຍເນາະ ດ້ານນີ້ກໍມີ pt ນ້ອຍ ເຮົາກໍຂັດກັນໄປໄດ້ເລີຍນະທຸກຄົນ. ໂອເຄເນາະ ສຸດທ້າຍທຸກຄົນ ເຮົາກໍຈະຖອນໄດ້ຫຍັງ? ເຮົາກໍຈະຖອນໄດ້ t ຂອງເຮົາເທົ່າກັບເທົ່າໃດ? 2 ນະ ຫານກັບ 100 ນັ້ນເອງເນາະ ກໍເທົ່າກັບ 0.02 ວິນາທີທຸກຄົນເນາະ ຫຼືເນາະ ເຮົາຂຽນບ່ອນສຸດທ້າຍຄືວ່າ t ຂອງເຮົາເວລາຮອບວຽນນີ້ເທົ່າກັບ 0.02 ວິນາທີ. ອັນນີ້ຄືຄຳຕອບສຸດທ້າຍຂອງມັນເດີທຸກຄົນເນາະ. ບັດນີ້ທຸກຄົນ ໃນສົມຜົນນີ້ນະ ນອກຈາກທີ່ເຮົາຈະທຽບເອົາ t ຕົວນີ້ແລ້ວເນາະ ເຮົາຍັງສາມາດເນາະ ທຽບເອົາຄ່າຂອງ a ໄດ້ເດີທຸກຄົນເນາະ ຄ່າຂອງໄລຍະປ່ຽນຂອງມັນນັ້ນເອງ. ນີ້ ນ້ອງໆເຫັນບໍ່ວ່າ ເຮີ້ຍ ສົມຜົນທີ່ເພິ່ນໃຫ້ມານີ້ນະ ມັນໂລ່ງໆຢູ່ບ່ອນນີ້ ໜ້າສິ້ນນີ້ນະເນາະ ຫຼັງເຄື່ອງໝາຍເທົ່ານີ້ນະ ມັນກໍຄືເລກ 1 ນັ້ນເອງ ຖ້າເພິ່ນບໍ່ໃສ່ຫຍັງມານະທຸກຄົນ. ສະແດງວ່າເນາະ ຈາກການປຽບທຽບຂອງເຮົານະ ຈາກສົມຜົນເຮົາກໍສາມາດ ດຽວຄູວັນຂຽນຈັ່ງຊີ້ແລ້ວກັນເນາະ ຈາກເນາະ ສົມຜົນນີ້ນະ ເຮົາກໍຈະສາມາດຖອນໄດ້ອີກຕົວໜຶ່ງເນາະທຸກຄົນ. ເຮົາກໍສາມາດຖອນໄດ້ວ່າຄ່າຂອງ a ນີ້ນະ ເທົ່າກັບ 1 ນະ ຊັງຕີແມັດນັ້ນເອງ. ປະມານນີ້ເລີຍນະທຸກຄົນ. ບາດນີ້ເຮົາໄດ້ມາແລ້ວເນາະ ໂຕທີໜຶ່ງທີ່ເຮົາຕ້ອງການໃນຂໍ້ ກ ກໍຄືວ່າແມ່ນ t ເນາະທຸກຄົນ. ເວລາຮອບວຽນຕໍ່ມາເນາະ ເຮົາກໍຂຽນເປັນໝາຍດາວທີສອງເລີຍນະ ເຮົາກໍຈະໄປຊອກຫາລຳດານັ້ນເອງນະທຸກຄົນ ຄວາມຍາວຂອງຄື້ນເທິງເສັ້ນເຊືອກເນາະ. ແລ້ວເຮົາຂຽນວ່າຈາກສູດເລີຍເນາະ ບາດນີ້ ຈາກສູດທຸກຄົນເນາະ ເຮົາຈະມີສູດວ່າ v ນະທຸກຄົນນະ ເທົ່າກັບລຳດາສ່ວນ t ນັ້ນເອງນະທຸກຄົນ. ເນາະ ງ່າຍໆເນາະ ຖ້າເຮົາຖອນເອົາຫຍັງທຸກຄົນ ຖອນເອົາລຳດາກໍຈະເທົ່າກັບຫຍັງ? v ຄູນ t ເນາະ. ທີນີ້ເນາະ v ເພິ່ນໃຫ້ມາແລ້ວບໍ່ທຸກຄົນ t ເຮົາກໍຊອກມາໄດ້ແລ້ວເດ້ ເຮົາກໍແທນຄ່າປົກກະຕິເລີຍເນາະ ງ່າຍໆເນາະ. ແທນຄ່າປົກກະຕິນະ ທີນີ້ລຳດາຂອງເຮົາກໍຈະເທົ່າກັບ v ແມ່ນ 1500 ເນາະທຸກຄົນ ຊັງຕີຕໍ່ວິເນາະ ມາຄູນໃຫ້ກັບ t ກໍຄື 0.02 ເນາະ ຄູນກັນແລ້ວນະທຸກຄົນ ໂຕນີ້ເທົ່າກັບ 30 ຊັງຕີນັ້ນເອງເນາະ. ເດ້ ຈົບເນາະ ຂໍ້ ກ ໄກ່ ຂອງເຮົານະ ເຮົາໄດ້ສອງຢ່າງແລ້ວ ກໍຄື t ໃຫຍ່ກັບລຳດານັ້ນເອງເນາະທຸກຄົນ 30 ຊັງຕີແມັດ. ຈົບໄປປະມານນີ້ແບບສວຍໆເນາະ ນະ ນ້ອງໆກໍຕອບໃຫ້ມັນແດ່ ຂໍ້ ກ ໄກ່ ນີ້ນະທຸກຄົນເນາະ ມີສອງຢ່າງແມ່ນບໍ່? ອັນທີໜຶ່ງແມ່ນຫຍັງ? ເວລາຮອບວຽນເນາະ ເວລາຮອບວຽນຂອງຄື້ນແມ່ນເນາະ ເທົ່າໃດທຸກຄົນເນາະ? 0.02 ວິນາທີເນາະ. ອັນທີສອງເດ້ແມ່ນຫຍັງ? ອັນທີສອງກໍແມ່ນຄວາມຍາວຄື້ນເນາະທຸກຄົນເນາະ ຄວາມຍາວຄື້ນນະ ເທິງເສັ້ນເຊືອກເນາະ ຫຼືວ່າຄວາມຍາວຄື້ນແມ່ນກໍໄດ້ເນາະ ເອົາແບບຫຍໍ້ໆລະກັນເນາະ ແມ່ນ 30 ຊັງຕີນະທຸກຄົນ. ເດ້ ປະມານນີ້ ຈົບລະສຳລັບຂໍ້ ກ ໄກ່ ເນາະ. ມາເບິ່ງຂໍ້ ຂ ໄຂ່ ຕໍ່ນະທຸກຄົນ. ຂ ໄຂ່ ກໍຄືເພິ່ນຕ້ອງການຫຍັງ? ເພິ່ນຕ້ອງການສົມຜົນຂອງ ເວົ້າງ່າຍຄືວ່າສົມຜົນໄລຍະເຄື່ອນຍ້າຍຂອງຄື້ນຕອນທີ່ມັນເຄື່ອນທີ່ຈາກຈຸດ M1 ໄປຮອດຈຸດ M2 ນັ້ນເອງເນາະທຸກຄົນ. ມາ ໂອເຄ ມາເລີຍບາດນີ້ນະ ຂໍ້ ຂ ໄຂ່ ເຮົາຈະມາຂຽນສົມຜົນເນາະທຸກຄົນ ເຮົາຈະມາຂຽນ ຂຽນສົມຜົນໄລຍະເຄື່ອນຍ້າຍເນາະ ໄລຍະເຄື່ອນຍ້າຍ ໄລຍະເຄື່ອນຍ້າຍຂອງຄື້ນນະທຸກຄົນນະ ຂອງຄື້ນຢູ່ເນາະ ຢູ່ຈຸດ M2 ເນາະ ຢູ່ຈຸດ M2 ຢູ່ຈຸດ M2 ເນາະ. ແປັບໜຶ່ງທຸກຄົນ ດຽວຄູວັນຂໍເພີ່ມໜ້າໜ້ອຍໜຶ່ງເດີ ເພາະວ່າໂຕນີ້ມັນສຸດແລ້ວເນາະ. ດຽວເພີ່ມໜ້າມາປະມານນີ້ ຢູ່ຈຸດ M2 ເນາະທຸກຄົນ ຫຼືເວົ້າງ່າຍໆ ເຮົາຂຽນໃນວົງເລັບວ່າ ເຮີ້ຍ ໄອ້ YM2 ນີ້ນະເນາະ ມັນເທົ່າເທົ່າໃດ? ປະມານນີ້ນັ້ນເອງທຸກຄົນ. ຂໍ້ນີ້ກໍບໍ່ໄດ້ຍາກເນາະທຸກຄົນ ເຮົາມີທຸກຢ່າງແລ້ວນະ ຈາກຂໍ້ ກ ໄກ່ເນາະ ງ່າຍໆລະບັດນີ້ນະ ເຮົາກໍມາຈາກເນາະ ຈາກສົມຜົນເນາະທຸກຄົນ ສົມຜົນລວມຂອງໄລຍະເຄື່ອນຍ້າຍຂອງຄື້ນເດີທຸກຄົນ ທີ່ເຄື່ອນທີ່ທາງເບື້ອງ x ບວກນະເນາະ. ສະນັ້ນເຮົາຈະມີວ່າ y ນະ ເທົ່າກັບເນາະ a ຊິນນະທຸກຄົນ 2 ເນາະ 2 ປີທີນະທຸກຄົນນະ ບໍ່ແມ່ນ 2 ປີທີເນາະ 2 ປີ ແລ້ວເປີດວົງເລັບ ທີນ້ອຍສ່ວນທີໃຫຍ່ ລົບກັບ x ສ່ວນກັບລາມດານະທຸກຄົນ ເນາະ. ບາດນີ້ທຸກຄົນນະ x ໂຕນີ້ນີ້ນະເນາະ x ໂຕນີ້ໝາຍຄວາມວ່າເປັນ x ຕອນທີ່ວັດຖຸເຮົາ ຕອນຄື້ນເຄື່ອນທີ່ຮອດຈຸດ M2 ນະທຸກຄົນ ເນາະ ເຊິ່ງວ່າ x ໂຕນີ້ນີ້ມັນກໍຄືເປັນ x ທີ່ມັນເທົ່າກັບ M1 M2 ນະທຸກຄົນ. ດຽວຄູວັນຂຽນນີ້ໜ້ອຍໜຶ່ງເນາະ ເທົ່າກັບ M1 M2 ຫຼືວ່າເທົ່າກັບ ເຮົາສາມາດຂຽນໄດ້ວ່າເປັນ x2 ນັ້ນເອງເນາະທຸກຄົນ ເທົ່າກັບຫຍັງ? ເທົ່າກັບ 5 ຊັງຕີເດີ ປະມານນີ້ເນາະ. ທີນີ້ບາດນີ້ນະ ໂຕນີ້ນະ ໂຕນີ້ເຮົາກໍສາມາດຂຽນຕໍ່ໄປວ່າດັ່ງນັ້ນທຸກຄົນ ດັ່ງນັ້ນເນາະ ຈາກໂຈດຂອງເຮົານີ້ ເຮົາກໍສາມາດຂຽນໄດ້ວ່າ YM2 ທີ່ເຮົາຕ້ອງການນະ ບາດນີ້ນະ ເນາະ ມັນກໍຈະເທົ່າກັບ a ຊິນຂອງຫຍັງທຸກຄົນ? a ຊິນຂອງ ອັນນີ້ຄູວັນຂໍປ່ຽນເດີທຸກຄົນເດີ ອັນນີ້ເປັນໂຕນີ້ເນາະ ເປັນ x M2 ເດີທຸກຄົນເນາະ a ຊິນຂອງ t ເນາະ t ນ້ອຍສ່ວນ t ໃຫຍ່ ລົບໃຫ້ກັບ ໂຕນີ້ເປັນ x M2 ເນາະ ແລ້ວກໍສ່ວນລາມດາທຸກຄົນເດ້. ເມື່ອເຮົາມີທຸກຢ່າງແລ້ວ ເຮົາກໍແທນຄ່າໄປປົກກະຕິເລີຍທຸກຄົນນະ ແທນຄ່າໄປປົກກະຕິເນາະ. ໂຕນີ້ນະ ມັນກໍຈະເທົ່າກັບ YM2 ເທົ່າກັບ ໂຕ a ນີ້ທຸກຄົນຮູ້ມາແລ້ວເນາະ ຮູ້ມາແລ້ວວ່າມັນເທົ່າເທົ່າໃດທຸກຄົນ. ຄູວັນທຽບອອກມາໃນຂໍ້ທີ 1 ແລ້ວນະທຸກຄົນ. ຢູ່ໃສກໍໂຕນີ້ເຫັນບໍ່? ເທົ່າ 1 ຊັງຕີນະ ເຮົາກໍບໍ່ຂຽນໃສ່ກໍໄດ້ເນາະ 1 ຊັງຕີນີ້ນະທຸກຄົນ ເຮົາຮູ້ແລ້ວເດ້. ອັນນີ້ກໍເປັນຊິນໄປເລີຍເນາະ ເປັນຊິນ t ກໍຢູ່ຕຳແໜ່ງເດີມທຸກຄົນ t ໃຫຍ່ເຮົາຊອກມາແລ້ວເນາະ t ນ້ອຍຢູ່ຕຳແໜ່ງເດີມ t ໃຫຍ່ເຮົາຊອກມາແລ້ວວ່າ ສູນຈຸດເທົ່າໃດ? 0.02 ເນາະ ແລ້ວກໍມາລົບໃຫ້ກັບໂຕນີ້ x M2 ນີ້ເຮົາຮູ້ແລ້ວເນາະທຸກຄົນ ແມ່ນມັນເທົ່າກັບຫຍັງ? ເທົ່າກັບ 5 ຊັງຕີເນາະ ເຮົາກໍເປັນ 5 ເນາະ ສ່ວນໃຫ້ກັບລາມດາ ລາມດາກໍຊອກມາແລ້ວແມ່ນບໍ່? ແມ່ນ 30 ນັ້ນເອງນະທຸກຄົນ ປະມານນີ້ເນາະ. ຖ້າເຮົາຈະໄລ່ຕໍ່ເນາະ ກໍໄລ່ໄດ້ເດີທຸກຄົນ ໂຕນີ້ກໍຈະເທົ່າກັບຊິນຂອງຫຍັງ? ຂອງ ໂຕນີ້ຂໍໂທດເນາະທຸກຄົນ ສົມຜົນໂຕນີ້ຄູວັນລືມ 2 ປີເດີ ໂອ້ຍເນາະ ລືມ 2 ປີຢູ່ນີ້ນະທຸກຄົນນະ ດຽວແປງກ່ອນເນາະ ສົມຜົນໂຕນີ້ລືມ 2 ປີໄດ໋ເນາະ ຢູ່ເທິງນີ້ເຫັນບໍ່? ຢູ່ເທິງມີ 2 ປີແລ້ວ ແຕ່ວ່າມາລຸ່ມພັດລືມຂຽນໃສ່ນະທຸກຄົນ ຂຽນໃສ່ກ່ອນນະ ໂຕນີ້ຄືກັນເນາະ ໂຕນີ້ກໍລືມ 2 ປີທຸກຄົນ ແປັບດຽວເນາະ ຂຽນຍາວແລ້ວສັບສົນເດ້ທຸກຄົນເນາະ ຂຽນຍາວແລ້ວກໍລືມເນາະ 2 ປີ ປະມານນີ້ເນາະ ອັນນີ້ຈຶ່ງເປັນ 2 ປີເນາະ ແລ້ວກໍເປີດວົງເລັບ t ນ້ອຍສ່ວນກັບຄ່າຂອງ t ໃຫຍ່ຄື 0.02 ເນາະ ໂຕນີ້ຫານກັນອອກມານະທຸກຄົນເນາະ ຖ້າຫານອອກມາມັນຈະເທົ່າປະມານ 0.166 ນະທຸກຄົນ ປະມານນີ້ເນາະ ເອົາຫຼັງຈຸດສາມໂຕແລ້ວກັນເນາະ ຫົວໜ່ວຍທັງໝົດກໍອອກເປັນຊັງຕີແມັດເນາະ ປະມານນີ້ທຸກຄົນ. ແລ້ວກໍສຸດທ້າຍເນາະ ອັນນີ້ຄື YM2 ຂອງເຮົາ ບ່ອນສຸດທ້າຍແລ້ວທຸກຄົນ ກໍຈະເທົ່າກັບຊິນນະ 2 ປີເນາະ ເປັນ t ນ້ອຍສ່ວນກັບ 0.02 ເນາະ ລົບໃຫ້ກັບ 0.1 ປະມານ 166 ປະມານນີ້ນະທຸກຄົນນະ ຫົວໜ່ວຍກໍເປັນຊັງຕີແມັດເນາະ ປະມານນີ້. ນີ້ຄືຄຳຕອບສຸດທ້າຍຂອງເຮົາໃນຂໍ້ນີ້ ໃນຂໍ້ ຂ ໄຂ່ ເປັນສົມຜົນໄລຍະເຄື່ອນຍ້າຍຂອງຄື້ນເມື່ອມັນໄປຮອດຈຸດ M2 ນັ້ນເອງເດີທຸກຄົນເນາະ ປະມານນີ້ເລີຍນະທຸກຄົນ. ໂອເຄເນາະທຸກຄົນ.